ຕາຍເລີຍບໍ່? ມາໄປແກ້ບໍ່ໄດ້ບໍ່? ຍາວຄັກອີ່ຫຼີນີ້ພີ່ນ້ອງເອີຍ ຍາວຄັກ ຍາວຄັກ 7 ແມັດວ່າຊັ້ນ. ໃຫ້ເຂົ້າກ່ອນ ຈັກເລັກຈັກນ້ອຍເນາະ ຈັ່ງວ່າກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເດີເນາະ ເບິດຄູ່ສູ່ທຸກຄົນ ພີ່ນ້ອງເອີຍເນາະ. ໂອ້ ມາມື້ນີ້ວ່າມ່ວນເບິດເລີຍ ພີ່ນ້ອງເອີຍ. ເອົ້າ ຕາຜູ້ໃດນະ? ໂອ້ ມັນຊິດູດ ມັນບໍ່ເຫັນເຕີ ບໍ່ເຫັນ. ແມ່ນບໍ່? ລອງໃໝ່ດູ. ຢ່າໄດ້ ບໍ່ເປັນຫຍັງ. ໄດ້ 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 ໄດ້. ມາມື້ນີ້ມ່ວນເບິດແຫຼະພີ່ນ້ອງ. ໂອ້ ປາໂທ້ ມ່ວນສັງກະສີເບິດແຫຼະເນາະ. ຄືເພິ່ນຕຽມພ້ອມຈະ ເອົ້າ ຍັງບໍ່ທັນໄປ ຍັງບໍ່ໄດ້ເມືອໄປຮອດໃສບໍ່? ກຳລັງມາຫຼິ້ນ ມາຫຼິ້ນ ຊື້ຕຳມາກິນໄປ. ຊື້ຕຳ. ເອົາ ພີ່ນ້ອງເອີຍ ເປີດພາບເປີດບັນຍາກາດມາກະເນາະ ພໍດີທາງຊ່າງເພິ່ນກະກຳລັງຕີໄມ້ແປ້ນລົມ ພີ່ນ້ອງເນາະ ກຳລັງຂັນໄມ້ແປ້ນລົມ. ໂອ້ ກຳລັງຫັນໄມ້ແປ້ນລົມເນາະ. ໄວດີຊ່າງເພິ່ນເຮັດນີ້ເນາະພີ່ນ້ອງ. ວານນີ້ເລີ່ມເອົາຂຶ້ນພີ່ນ້ອງເອີຍເນາະ ມື້ນີ້ຫາໄມ້ສະຫຼາລະພີ່ນ້ອງເອີຍ ໄວພໍສົມຄວນເນາະ. ໂອ້ ເຮົາບໍ່ເຮັດວຽກ ເຮົາກໍມາຖືໄວ້ ຖືເດີ ບໍ່ໄດ້ເຮັດວຽກ. ຮຽບຮ້ອຍເນາະ ໄວຂະໜາດ. ກະວ່າຊິເອົາມຸງມື້ນີ້ບໍ່ ມື້ນີ້? ຍັງບໍ່ທັນນະ ບໍ່ທັນບໍ່? ອໍ ທາງຫຼັງ ທາງຂ້າງເນາະ. ມຸງກັນມາຂຶ້ນໄປແລ້ວ ຂຶ້ນໂຄງ ພີ່ນ້ອງເອີຍເນາະ. ບາຍບາຍ. ສະບາຍດີ ສະບາຍດີນ້ອງຊາຍ. ໄວອີ່ຫຼີເນາະ ໄວ ໄວ ສວດຢູ່ເນາະ. ປີແລ້ວນີ້ກະຊິອັນມຸງເລີຍເນາະ ອັນນີ້ປີແລ້ວນີ້ ແມ່ນແຫຼະ. ຈ້າ ງາມເນາະ ເອົາເຫຼັກເຮັດແບບມັນຊື່ເລີຍນະ. ມັນບໍ່ມີໝ່ອງຄົດໝ່ອງງໍບໍ່? ຊື່ເລີຍເດ້ຍາວເອີຍ ຊື່ເລີຍດີເດ້. ແບບວ່າມັນບໍ່ມີໝ່ອງຄົດໝ່ອງງໍບໍ່? ແມ່ນ ມັນຊື່ແບບອັນນັ້ນເລີຍນະ. ໂອ້ ກໍງາມຫັ້ນແຫຼະ. ໄມ້ມັນແບບໜຶ່ງເນາະ ເພາະມັນອັນນີ້ເຫຼັກເດ້ ມັນເລີຍຊື່ ໂຄງເຫຼັກເນາະ. ໄປເນາະ ໄປເບິ່ງຂ້າງໜ້າປະ. ທຳໄມນີ້? ງາມ ງາມ ງາມ. ນ້ອງໂບໄປໃສ ໄປຊື້ຕຳບໍ່? ແມ່ນໆ ໄປຊື້ຕຳ. ງາມແລ້ວ ຂຶ້ນປ້າຍເນາະ ຮ້ານຂາຍເຄື່ອງບ່າວຍາວ Channel. ວ້າ ຮ້ານຂາຍເຄື່ອງຍ່ອຍບໍ່? ເຮັດໃດກໍເຈົ້າກິນນີ້ ຮ້ານຂາຍເຄື່ອງບ່າວຍາວ Channel. ໂອ້ຍ ຢາກໄດ້ ໃນຝັນ ໃນຝັນ ໃນຝັນບໍ່? ຢາກໄດ້ຢູ່ ຢາກໄດ້ຊ່ຳນີ້ແຫຼະ. ຂຶ້ນປ້າຍຊ່ຳນີ້ກໍໂອເຄແລ້ວ. ຊ່ຳນີ້ກໍເອົາ ພີ່ນ້ອງເອີຍ. ກໍອອກໄປເຮັດຫ້ອງນອນຫ້ອງໜຶ່ງປຶບ. ຊ່ຳນີ້ກໍເອົາ ຊ່ຳນີ້ກໍເອົາ. ຮ້ານທີ່ວ່າສາວນ້ອຍຢູ່ນັ້ນນະ ລາວຊື້ເບິດເທົ່າໃດ? ຮ້ານໃດ? ຮ້ານຕໍ່ໜ້າອຸດົມພອນນະ? ແມ່ນ. ໂອ້ ຫຼາຍລ້ານເຕີບຢູ່ເດ້. ຫຼາຍລ້ານເຕີບຢູ່ເນາະ. ມັນເປັນດິນໃນເມືອງເດ້. ຮະ? ມັນເປັນດິນໃນເມືອງ. ຂອງລາວເອງບໍ່? ຂອງລາວເອງ. ຂອງເຈ້ນ້ອຍເອງແມ່ນບໍ່? ເພາະວ່າປີທີ່ແລ້ວເນາະ ຂຶ້ນເນາະ. ແມ່ນ ປີກ່ອນເນາະ. ແມ່ນ. ເພິ່ນກ່ອນພາກັນໄປຮ່ວມງານຂຶ້ນຮ້ານໃໝ່ລາວຢູ່ ພີ່ນ້ອງເນາະ. ຂຶ້ນຮ້ານໃໝ່ ງານໃໝ່ລາວຢູ່. ເຫັນບໍ່ ເສົານະ ເຈົ້າບໍ່ໄດ້ມີເສົາທາງກາງເລີຍ ເຮັດແບບໃຫຍ່ໆເລີຍ. ຈັກເພິ່ນເຮັດໄດ້ໃດເນາະ. ມັນເປັນ ມັນເປັນເສົາໃຫຍ່ເດ້ ແລ້ວເຂົາເຫຼັກແບບຊານເຫຼັກຢູ່ເທິງພຸ້ນເລີຍ. ແບບໃໝ່ເດ້ ເສົານະ. ລາວເຮັດໃໝ່ເລີຍບໍ່? ຫຼືວ່າ ເຮັດໃໝ່ ເຮັດໃໝ່ເບິດເລີຍ. ເຮັດໃໝ່ເບິດເລີຍເນາະ. ໜັກເຕີບຢູ່ ໜັກເຕີບຢູ່. ພີ່ນ້ອງເອີຍເນາະ ໜັກເຕີບຢູ່. ທາງເຈ້ນ້ອຍ ຊ່ຳນີ້ກໍໂອເຄແລ້ວ ຊ່ຳເຈົ້າຢາກເຮັດນະ ຊ່ຳນີ້ໂອເຄ. ມັນກະ ຖາມວ່າງົບມັນກະໂອເຄພໍຟັງຫັ້ນນະ. ເບິດນີ້ກະຍັງບໍ່ທັນຮອດແສນບາດ ຈະເປັນຮູບເປັນຮ່າງ ເປັນຮູບເປັນຮ່າງ ປະມານແບບເບັດເສັດ ປະມານແສນກວ່າບາດນີ້ກະສົມບູນແລ້ວ. ສຳລັບຄົນຕັ້ງໂຕໃໝ່ເນາະ. ໂດຍ ແສນກວ່າບາດ. ສຳລັບຄົນຕັ້ງໂຕໃໝ່ ສຳລັບຄົນທີ່ແບບວ່າບໍ່ມີເຮືອນມີຊານຢູ່ ແບບວ່າ ແຕ່ວ່າງົບໜ້ອຍນະ ພໍດີ ໂດຍ ພໍດີຕັ້ງໂຕໃໝ່ເລີຍ ພໍໄດ້ນະ. ແມ່ນ. ສອງສາມຄົນແມ່ລູກ. ໂດຍ. ສາມຄົນພໍ່ລູກເລີຍ. ຄອບຄົວໜຶ່ງນະ. ຄອບຄົວໜຶ່ງ. ຄອບຄົວນ້ອຍ. ໄດ້ ນ້ອງເອີຍ. ໂອເຄ ສຳລັບບ່າວຍາວວ່າໂອເຄຢູ່ເນາະ. ຄືແບບເຈົ້າຢາກແຍກອອກໄປຢູ່ກະຢູ່ນຳພໍ່ເຖົ້າແລ້ວດຽວນີ້ ແຍກອອກໄປຢູ່ເຮັດປະມານນີ້ກະໂອເຄລະ. ໄດ້ເນາະ. ເຮັດຮ້ານຂາຍເຄື່ອງ ເມຍກໍຂາຍເຄື່ອງຢູ່ເຮືອນ. ແມ່ນແຫຼະ. ມີຫ້ອງນອນຫ້ອງໜຶ່ງກໍໂອເຄລະ. ແມ່ນແຫຼະ. ກະມື້ນີ້ກະເພິ່ນວ່າຊິມຸງແລ້ວ ໂອ້ ໄວແຮງ ໄວແຮງ ໄວແຮງ. ເພາະວ່າອະນາຄົດກໍພູດເຖິງເຂົ້າມາ ຕໍ່ໝ່ອງນີ້ອອກເນາະ ພີ່ນ້ອງເອີຍ. ນີ້ຮະ ພື້ນທີ່ມີຈຳກັດເນາະ ເຮືອນຊານນ້ອງເພິ່ນກໍຊັ້ນເນາະ. ແມ່ນ ພື້ນທີ່ຈຳກັດ ພື້ນທີ່ນ້ອຍດຽວໜຶ່ງ. ແຕ່ວ່າຄືເຮືອນບ່າວຍາວ ພື້ນທີ່ຍັງຫຼາຍຢູ່ ກໍບໍ່ໄດ້ຫຼາຍເດ້ ບີເອີຍ. ໂດຍ. ພື້ນທີ່ຢູ່ເຮືອນນະ ເຈົ້າສັງເກດເບິ່ງບໍ່? ກໍເຫັນກໍສ່ຳເດີ່ນອ້ອມຮົ້ວຫັ້ນລະວະ. ບໍ່. ສ່ຳໃດນະ? ອັນນັ້ນກໍ ແຕ່ມັນ ເຈົ້າເຫັນຫຼັກໄຟບໍ່? ມັນນອກໄຟເດ້. ແມ່ນບໍ່? ແມ່ນແຫຼະ. ຖ້າຄືສົມມຸດວ່າໄຟຂ້າງໜ້ານີ້ ເພິ່ນເຮັດທາງນີ້ ບໍ່ໄດ້ ແຖວໜ້າບ້ານທີ່ເຈົ້າເຫັນນະ ບໍ່ໄດ້ແມ່ນເດ້. ແມ່ນບໍ່? ແມ່ນ. ເຈົ້າເຫັນບໍ່ ຄືໂຕເຮືອນກັບສາຍໄຟມັນຕິດກັນເລີຍໃນເຮືອນ. ແຕ່ວ່າເຮັດຮົ້ວອອກມານອກບໍ່? ກໍພູດເຖິງຈັກ ຮະ? ພູດເຖິງຈັກປີໃດຍາມໃດເພິ່ນຊິເຮັດອອກມາ. ກໍຢ່າມັນ ບໍ່ເປັນຫຍັງ ພີ່ນ້ອງເອີຍ. ເພາະວ່າມັນກໍຫຼາຍເຮືອນຢູ່ເດ້ ກໍຫຼາຍຢູ່ເດ້ ທີ່ເຂົາເຮັດອອກມານະ ກໍຫຼາຍຢູ່. ເອົາມາໂດນມາກໍບໍ່ໄດ້ຖືກແຕ່ເຮົາດອກ. ໄດ້ທຸບເນາະ. ແມ່ນ ໄດ້ທຸບ. ບາງຄົນນີ້ເຮືອນຫຼັງບັກໃຫຍ່. ແມ່ນ ຫຼາຍ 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 ຜູ້ທີ່ໂຜ່ອອກມາກໍຫຼາຍຢູ່ ກໍລະນີນີ້. ນີ້ແບບສີມັນກໍຕ້ອງໄດ້ທຸບເອົານີ້ ເຫັນບໍ່? ມັນເລີຍອອກມາເດ້. ແຕ່ນີ້ວິດຢູ່ນີ້. ຮະ? ມັນໄກນີ້ ວິດຢູ່ນີ້ກະ. ໂດຍ ປະ ປະ. ຜ້າສະຫຼາຂຶ້ນຮຽບຮ້ອຍເນາະ. ໄປ ດຽວຖ້ານ້ອງເພິ່ນມາແຕ່ຊື້ຕຳກ່ອນ. ໂດຍ. ພີ່ນ້ອງເອີຍ. ໃສ່ສີນີ້ ມ້ວນໄວ້ຮຽບຮ້ອຍເນາະ. ຍັງຂຶ້ນ ຮ້ອນຄັກໆ. ເອົ້າ 4 ໂມງບໍ່? ເຈົ້າຂຶ້ນແລ້ວບໍ່? ໃກ້ແລ້ວ ໃກ້ແລ້ວ ໃກ້ຈະຂຶ້ນແລ້ວ. ຄືວ່າບໍ່ໄດ້ເອົາຂຶ້ນ. ເອົາຂຶ້ນວ່າຊະ ພີ່ນ້ອງເນາະ. ແຕ່ງໜ້າມັນກໍເອົາຂຶ້ນເລີຍ. ເລີ່ມເລີຍເນາະ ພີ່ນ້ອງເນາະ. ກຳລັງເລີ່ມຊິເອົາຂຶ້ນວ່າຊັ້ນ. ມີຄົນໂບກສາມຊະບາດ ເຮັດ ກຳລັງຊິເອົາຂຶ້ນ. ອັນນີ້ໜ້າບ້ານ ພີ່ນ້ອງເນາະ ໜ້າບ້ານ. ອ້າວ ພີ່ນ້ອງເອີຍ ອັນນີ້ບໍ່ຈັກບໍ່ຈັກ ເອົາໄວ້ກ່ອນບໍ່? ຂຶ້ນໄດ້ບໍ່? ວ່າແນວໃດເນາະ? ເຂົ້າກ່ອນບໍ່? ລົງມາກ່ອນບໍ່? ກິນນ້ຳກ່ອນ ກິນນ້ຳຈັກຄຳ. ກຳລັງເລີ່ມແລ້ວ ພີ່ນ້ອງເນາະ. ຮ້ອນເດີມື້ນີ້ເນາະ ຮ້ອນໄດ໋ມື້ນີ້. ປາດໂທ້ ຮ້ອນເອົ້າເດີມື້ນີ້ເດີ ບໍ່ໄດ້ມີການຝົນຕົກຈັກດີ້ເດີ. ຕຽມພ້ອມຈະມຸງ. ບັດຊິມຸງ ບັດແດດອອກແລ້ວວະ ພີ່ນ້ອງເອີຍ. ແດດແຮງເດ້ມື້ນີ້. ລົງມາກິນນ້ຳກິນໃນກ່ອນ. ລະວັງເຕະນະຫຳເອີຍ. ໂອ້ຍ ສຽວເດີຂ້ອຍ. ອາກາດຮ້ອນ ອາກາດຮ້ອນມື້ນີ້ ພີ່ນ້ອງເອີຍເນາະ. ອາກາດດີ. ອ້າ ໄປຊື້ຕຳຄືດົນແທ້ເດັກນ້ອຍເນາະ. ເພິ່ນຕຽມພ້ອມຊິເອົາຂຶ້ນໄປມຸງ ພີ່ນ້ອງເອີຍ. ຕອນນັ້ນແມ່ນມຸງນະ ກໍຊິແລ້ວແຫຼະ. ເອົາແລ້ວຕຳເນາະ ພີ່ນ້ອງເອີຍ ຕຳ ເພິ່ນຕັດເສົາອອກທີ່ຊື້ມາ ພີ່ນ້ອງ. ຈັກໜ້ອຍເພິ່ນແມ່ນເອົາອອກຂຶ້ນ ແມ່ນແລ້ວ. ເພາະຍັງບໍ່ໄດ້ໄປໃສ ພີ່ນ້ອງເອີຍ ເພາະວ່າຊ່ວງນີ້ກະງານຮັບຜິດຊອບກະບໍ່ຄ່ອຍມີເນາະ ກະເລີຍມາເບິ່ງງານນ້ອງວີແຫຼະ ພີ່ນ້ອງເອີຍເນາະ. ໄປຮອດໃສຮອດໃສປະມານນີ້ ເພາະວ່າໄປທາງໃດ ພີ່ນ້ອງເອີຍ ງານຮັບຜິດຊອບມັນຍັງກະບໍ່ມີນະ ພີ່ນ້ອງເອີຍ ກະເລີຍຢູ່ນີ້ແຫຼະນະ. ຮະ? ໂທຫາ ໂທນີ້ໄດ້ ເຮົາບໍ່ໄດ້ມີເຟສເຂົາ. ບີເດ້ ບີບັດນອນ ບໍ່ກ້າຮອດປຸກຫຼານເຂີຍບາດນີ້. ເອົ້າ ຕາຍຄັກບາດນີ້ ແມ່ເຖົ້າກະ ຊິແລ້ວແລ້ວເຖົ້າເອີຍ. ກິນຫຍັງຫັ້ນນະ? ກິນຫຍັງ? ບໍ່ແມ່ນກິນເລືອດບໍ່? ຮ້ອນ ຮ້ອນ ຮ້ອນ. ນັອດເບິດບໍ່ອ້າຍ? ເອົາພໍ ຊິເອົາຂຶ້ນເລີຍບໍ່ນີ້? ຊິມຸງກ່ອນ ຍິງຫຼັງ ຮ້ອນແດດເດ້ບັດ. ເອົາຂຶ້ນມື້ນີ້ເລີຍ. ນີ້ຄືວ່າບໍ່ທັນເອົາຂຶ້ນຊະ ຕອນແລກຄືວ່າບໍ່ເອົາຂຶ້ນ. ຊິເອົາຂຶ້ນແລ້ວມັນຮ້ອນເລີຍ. ມັນແລ້ວແລ້ວເນາະ. ມີແຕ່ແອບນຳຫຼັງ ດຽວ ຖ້າເບິ່ງນຳກັນພີ່ນ້ອງເອີຍ ເພິ່ນຈະເອົາຂຶ້ນ. ເລີ່ມແລ້ວເດ້ພີ່ນ້ອງເອີຍເນາະ ເລີ່ມຈະເອົາຂຶ້ນແລ້ວເນາະ. ຄັກແລ້ວ ຄັກແລ້ວເນາະ. ງາມແຫຼະພີ່ນ້ອງເອີຍ ສ່ວນໂຕບ່າວຍາວວ່າເປັນໂຄງເຫຼັກນີ້ງາມແຫຼະເນາະ ມັນກະແຂງແຮງດີພີ່ນ້ອງເອີຍ ຄັກ ງາມ. ອ້າຍລາວຂຶ້ນໄປແລ້ວພຸ້ນ ປຶບ ເລີ່ມເອົາຫຼັງຄາຂຶ້ນ. ທາງອ້າຍຊ່າງເພິ່ນ ພີ່ນ້ອງເອີຍ. ອັນນ່າ ເອົາ M100 ໃຫ້ຊ່າງດູແມ່ຕູ້ M100 ໃຫ້ຊ່າງແດ່. ຊ່າງລົງມາກ່ອນ. ບໍ່ເປັນຫຍັງ ຢືນໃຫ້ກໍໄດ້. ມາແລ້ວ ຂຶ້ນແລ້ວບໍ່ກິນ. ເອົາແຕ່ສາມ ເອົາແຕ່ສາມບໍ່? ມື້ນັ້ນເດ້ ລາວຊິໄດ້ເອົາ ລາວບໍ່ກິນເລີຍ. ເຮັດລ້ຽງ M100 ຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ກິນນ້ຳເຢັນກ່ອນ. ຕ້ອງເຮັດກູເລື້ອຍໆແລ້ວ. ເຜົາໄດ້ນີ້ ເຜົາໄດ້ນີ້. ບໍ່ ສີແລ້ວກະເອົາຂຶ້ນໃຫ້ເຮົາເບິ່ງແດ່ບາດນີ້ ກິນຮຽບຮ້ອຍແລ້ວ. ກິນຮຽບຮ້ອຍແລ້ວ ເອົາຫຼັງຄາຂຶ້ນໃຫ້ເຮົາເບິ່ງແດ່ບາດນີ້. ຖ່າຍໂລດ. ໂອ້ ແຕກໝົດແລ້ວ ຂໍຖ່າຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ໂດຍ. ໂອ້ ເພິ່ນເອົາແນວເຕີມກຳລັງໃຫ້ເລື້ອຍ ເຕີມກຳລັງໃຫ້ ພີ່ນ້ອງເອີຍ. ເຮັດຢູ່ນີ້ບໍ່ເບິດກຳລັງຈັກເທື່ອ. ຈັກຮ້ອຍແລ້ວມື້ນີ້? ຊິເບິດບໍ່ໄດ້ ເອົາເກີນຮ້ອຍ. ຈັກຮ້ອຍແລ້ວມື້ນີ້? ອໍ 300 ແລ້ວເຈົ້ານະ. ຕົວເຊົ້າຄາຣາບາວ. ໂອ້ ບໍ່ນັບບໍ່ຕົວນັ້ນ. ຄົນລະແນວກໍໄດ້ບໍ່ເນາະ. ຄົນລະແນວໄດ້. ກໍບໍ່ຢາກໃຫ້ກິນຫຼາຍນະພີ່ນ້ອງເອີຍ ຢ້ານເມື່ອຍ ຢ້ານອັນ ກຳລັງເກີນຮ້ອຍເດ້ ເພິ່ນວ່າ 50 ໄດ້ ມັນບີບ ຢ້ານບີບຫົວໃຈ. ມາແຕ່ໃສແມ່ເຖົ້າ? ແຕ່ເຮືອນ. ແຕ່ເຮືອນ. ໄດ້ຍິນຢູ່ ໄດ້ຍິນຢູ່. ແມ່ໄປເອົານົມໄປ ກິນບໍ່ນົມ? ບໍ່ກິນດອກ. ກິນ ບໍ່ຢາກ. ກິນກັບໝາກ. ກິນກັບໝາກ. ມັນເປັນຈັ່ງໃດ ກ່ຽວກັບໝາກ ມັນເປັນຈັ່ງໃດ ມັນແຊບບໍ່? ແຊບ. ໝາກຢູ່ ຄັນກິນເຂົ້າຢາກກິນກັບໝາກໂລດ. ເຂົ້າບໍ່ກິນກໍໄດ້ບໍ່? ກິນແລ້ວ. ຫຼືສົມມຸດໄປປ່າລືມໝາກບໍ່ໄດ້ເລີຍເນາະ. ລືມເຂົ້ານີ້ໄດ້ເນາະ. ສະໄຕດຽວກັບຢາສູບນະພີ່ນ້ອງ ວ່າຍັງໄງກະ ຄຳວ່າເປັນຜູ້ຊາຍກະໄປປ່າໄປດົງນີ້ ລືມເຂົ້າລືມໄດ້ ລືມຢາສູບນີ້ກັບມາເອົາ. ແຕ່ລືມນ້ຳກິນຍັງໄປຕໍ່ຍັງໄດ້. ແມ່ນ. ສູບໄປຕໍ່ບໍ່ໄດ້. ນັ້ນແຫຼະ. ໂອ້ ນ້ຳກິນແທນທີ່ບໍ່ກິນນັ້ນຊິອົດບໍ່ໄດ້. ແມ່ນ. ອົດໄດ້ເສີຍ. ແຕ່ຢາສູບນີ້ບໍ່ໄດ້ເນາະ. ບໍ່ໄດ້ ເບິດມື້ບໍ່ໄດ້ກິນນ້ຳໄດ້ຢູ່. ຢາສູບມັນເບິດມື້ ປ້າເຮົາບໍ່ໄດ້ສູບນີ້ ຄືວ່າຢູ່ໄກ 10 ຫຼັກກໍໄດ້ຍ່າງ. ເຂົ້າໃຈ ເຂົ້າໃຈ ເຮົາກໍເຄີຍເປັນ ເຮົາເຄີຍເປັນຄືກັນແຕ່ກີ້ ແຕ່ເຮົາສູບແຕ່ກີ້ກະໄປປ່າໄປດົງນີ້ ໄກຍາມໃດກໍກັບມາເອົາໄດ້ ແຕ່ກີ້ໄປປ່ານີ້. ເອົາໄປນາ ຍ່າງໄປຄາວແຕ່ກີ້ ນາພັດ 5 ຫຼັກພຸ້ນ ຍ່າງໄປຮອດນາພຸ້ນ ກັບມາເອົາອີກບໍ່? ລົງໃດກໍບໍ່ເຫັນ. ໂທ້ ໄດ້ກັບ ຍ່າງກັບຄືນໃໝ່ ບໍ່ໄດ້ເຄິ່ງມື້ໄປກັບ ຍ່າງ. ໄປເກັບບັກດຽວກັນ ທາງມາ. ບິ່ງເພິ່ນເອົາຫຼັງຄາຂຶ້ນເນາະ. ເລີຍບໍ່? ມັດຕາຍເລີຍບໍ່? ມັດແປກໆ ບໍ່ໄດ້ບໍ່? ຍາວຄັກອີ່ຫຼີນີ້ພີ່ນ້ອງເອີຍ ຍາວຄັກ ຍາວຄັກ 7 ແມັດວ່າຊັ້ນ. ໂອ້ ຖ້າມີງົບເຮັດ ອັນເຮັດຮ້ານຢູ່ຮ້ານ ຊິເອົາຊ່າງເຈົ້າແຫຼະໄປເຮັດ ຫາງົບກ່ອນເດີ ຫາເງິນກ່ອນ. ແຕ່ວ່າເວລາຝົນຕົກມານີ້ ໂອ້ ຫູນີ້ເວົ້າແຫຼະ. ແລ້ວບໍ່ໃຊ່ ພັນຍັງກໍບໍ່ຮູ້ເລື່ອງເລີຍ. ຄືບໍ່ມາມື້ອື່ນພຸ້ນ? ໄປ ໄປ. ແງນເບິ່ງເລີຍ ເກັບໄວ້ ແງນເບິ່ງຄືນແລ້ວ. ເຮັດ ເອົາຂຶ້ນແລ້ວ ພີ່ນ້ອງເອີຍເນາະ. ຊື້ຕຳໆບໍ່? ຊື້ຕຳກໍຈົນຮອດ 2 ຊົ່ວໂມງເນາະ. ອ້າວ ໄປເຮັດ ມີແນວສຳພາດເນາະ. ຄົນສຳພາດແຕ່ອຶດຍັງຢູ່ບ້ານ. ບໍ່? ໄປ ໄປ ໄປກິນຕຳໄປ. ໄປ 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 ຈັກໜ້ອຍ ຈັກໜ້ອຍ ເບິ່ງນີ້ກ່ອນ. ກຳລັງເລີ່ມແລ້ວ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍທາງບ່າວຍາວເອງກໍຊິໄດ້ຈົບຄລິບ ປິດຄລິບກ່ອນ ພີ່ນ້ອງເອີຍເນາະ. ດຽວສັ່ງຕໍ່ອີກຄລິບທີ່ແລ້ວ ແລ້ວຈັ່ງເບິ່ງວ່າເພິ່ນຊິເບິ່ງຜົນງານ ຫຼັງຈາກທີ່ມຸງອອກມາ ພີ່ນ້ອງເອີຍ. ໃຫ້ເຂົ້າກ່ອນ ຈັກເລັກຈັກນ້ອຍເນາະ ຈັ່ງວ່າກັນ ພີ່ນ້ອງເອີຍ. ອັນນີ້ກຳລັງເລີ່ມເອົາຂຶ້ນແລ້ວເນາະ ເລີ່ມເອົາ ອັນນ່າ ຫຼັງຄາຂຶ້ນ ພີ່ນ້ອງເອີຍເນາະ. ເບິ່ງຈ່າຍຄ່າເອັມຮ້ອຍໃຫ້ແມ່ຕູ້ກ່ອນ. ເອົາແມ່ຕູ້ມາ. ສີ່ຂວດຢູ່ນີ້. ສີ່ຂວດ. ໄວດີເນາະ ພີ່ນ້ອງເອີຍ. ຄືຟ້າວເຮັດ ຟ້າວແລ້ວ ຟ້າວຮັບເງິນ ພີ່ນ້ອງເອີຍເນາະ. ທີ່ເພິ່ນແຫຼະ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ທຸກຄົນນະ ພີ່ນ້ອງເດີ.